ເພື່ອນໆ ຈາກອາລີຟາມເນາະເຈົ້າເນາະ. ອັນນີ້ແມ່ນຕູ້ຟັກໄຂ່ ເຮົາມາສົ່ງເດີເຈົ້າເດີ. ອັນນີ້ແມ່ນຕູ້ຟັກໄຂ່ນົກກະທາເດີເຈົ້າເດີ. ສຳລັບລູກຄ້າທ່ານໃດທີ່ຢາກໄດ້ກໍຕິດຕໍ່ມາຫາເຈົ້າເນາະ. ທັງໝົດແມ່ນມີ 14 ຖາດດ້ວຍກັນເຈົ້າເນາະ. ເປັນລະບົບອອໂຕ້ໝົດເຄື່ອງເຈົ້າ, ໂຄງພິກໄຂ່ ແລ້ວກະມີຖັງພົ່ນໝອກ 2 ລິດ ມີຖັງພົ່ນໝອກສອງຊັ້ນເນາະເຈົ້າເນາະ, ຊັ້ນລະ 5 ລິດ ລວມເປັນ 10 ລິດ ແລ້ວກະມີພັດລົມຮາຕາລິເນາະເຈົ້າເນາະ. ເປັນເຄື່ອງເກຣດ A ເຕັມສະເປັກເດີເຈົ້າ, ຫຼຸດສະເປັກກະມີເດີເຈົ້າເດີ. ມີຫຼຸດສະເປັກ ເຮົາຈະເຮັດພັດລົມອັນໜຶ່ງ ຖັງພົ່ນໝອກອັນໜຶ່ງເຈົ້າ, ແລ້ວກະມີພັດລົມຈີນ ຖ້າຫຼຸດລົງມາກະພັດລົມຈີນ ຫົວພົ່ນໝອກແບບຈຸ່ມເຈົ້າເນາະ. ມັກແບບໃດກະສາມາດຕິດຕໍ່ມາຫາອາລີຟາມໄດ້ເຈົ້າເນາະ. ເຮົາສາມາດເຮັດໄດ້ຕາມຄຳສັ່ງຂອງລູກຄ້າເຈົ້າເດີ. ເບິ່ງຣີວິວຕື່ມໃນອັນນັ້ນ ບົດຄວາມທີ່ເຮົາໂພສນີ້ເຈົ້າເນາະ, ມັນຄ້າຍໆຄືຕູ້ລຸ້ນ 76 ໜ່ວຍເຈົ້າ, 176 ໜ່ວຍເຈົ້າ, ຄ້າຍໆຄືກັນ. ແລ້ວກະຕູ້ເຕັມສະເປັກນີ້ສ່ວນໃຫຍ່ຈະຄ້າຍໆຄືກັນໝົດເດີເຈົ້າເດີ, ພຽງແຕ່ໃຫຍ່ນ້ອຍແຕກຕ່າງກັນຊື່ໆເຈົ້າ. ໂຕນີ້ກະຈະເພີ່ມອອບຊັນຖັງພົ່ນໝອກອັນໜຶ່ງ ແລ້ວກະຫົວພັດລົມຮາຕາລິອັນໜຶ່ງ ລວມເປັນສອງອັນເນາະ, ເພາະມັນມີສອງຊັ້ນເຈົ້າເນາະ. ຂອບໃຈທີ່ຕິດຕາມຮັບຊົມເດີເຈົ້າເດີ, ມີຫຍັງສາມາດສອບຖາມມາໄດ້ເຈົ້າ.